ປົກຫຍ້າ. ໂດຍ ສະບາຍດີ. ໄປອັນ ຖາມວ່າ ມັນຍັງໄປບໍ່ຮອດ ແຕ່ໂທຫາເພິ່ນເມື່ອວານ. ປ່ຽນມຸມນະ ບໍ່ບອດຈິ ໃຫ້ລາວມານັ່ງທາງນີ້. ປ່ຽນມຸມ ມັນເຫຼື້ອມ ເພາະວ່າ ໂດຍ ຄືເດ້ບາດນີ້ ບໍ່ວຽງ ຄັກແນ່ບາດນີ້ເນາະ. ມາທາງໃດບາດນີ້ ທາງນັ້ນກໍດີ. ຖະແຫຼງຂ່າວເລີຍ ຖະແຫຼງຂ່າວເລີຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທີ່ເຄົາລົບຮັກແພງເບິດສູ່ຄູ່ສູ່ຄົນ ເບິດທຸກໝ່ອງທຸກບ່ອນ ພີ່ນ້ອງເອີຍ. ມື້ນີ້ທັກທາຍສະບາຍດີ ພົບໜ້າພໍ້ຕາກັບບ່າວຄຳໄພ ກໍຢູ່ທີ່ບ້ານດົງໝາກແງວ ພີ່ນ້ອງເອີຍ. ມາຫາທາງອັນອາຈອຍ ແລ້ວກໍທາງເອື້ອຍມຸດ ພີ່ນ້ອງເນາະ ຢູ່ທີ່ປ່າອ້ອຍ ພີ່ນ້ອງເອີຍ. ມື້ນີ້ກໍມາຮອດຈອດເຖິງເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ບໍ່ຕ້ອງວ່າຫຼາຍຢ່າຫ່າງ ພີ່ນ້ອງເນາະ ພາພໍ່ແມ່ພີ່ນ້ອງເຂົ້າໄປທັກທາຍສະບາຍດີທາງອັນພໍ່ຈອຍຊະກ່ອນ ພີ່ນ້ອງເອີຍ. ປາໂທ້ ພີ່ນ້ອງເອີຍ ມີແຕ່ລົດໃຊ້ຫຼາຍຢູ່ນີ້ຮະ ທີມງານມາຮອດກ່ອນແລ້ວ ພີ່ນ້ອງເນາະ. ບ່າວຄຳໄພມາຕາມທີຫຼັງ ພີ່ນ້ອງເອີຍ ມາຊ່ວຍ. ກະບໍ່ຮູ້ວ່າເພິ່ນຕັດອ້ອຍຢູ່ຫວ່າງໃດ ກະເລີຍມາຊ້າແດ່ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ບໍ່ຕ້ອງວ່າຫຼາຍ ຖະແຫຼງຂ່າວ ຖະແຫຼງຂ່າວ ແຈ້ງຂ່າວດີ. ເດ້ ພໍ່ຈອຍ ແລ້ວກະ ໄປຊື້ມາ ເອົາເງິນທອນແລ້ວຊິບໍ່ກິນຢູ່ໃດມື້ນີ້ນະ. ບໍ່ໄດ້ມີເງິນທອນ ຖາມທີ່ແນ່ນບໍ່ແສນໜຶ່ງ. ວ່າດອກ ເອົາເງິນໃຫ້ໄປຊື້ອັນ M100 ມາສູ່ ຂວດ 10 ພັນ ແສນໜຶ່ງ ຄົນ ບໍ່ຮອດ 10 ຄົນຕິ. 8,000 ເດ້ 8,000 ເດ້. ມາກິນ M100 ກ່ອນ ຈັ່ງເຂົ້າເລື່ອງ. ມາກິນ M100 ກ່ອນ ມາ ມາ ພໍ່ຈອຍ ພໍ່ຈອຍຢາກກິນ M100 ແລ້ວກັບແມ່ມົນນີ້. ນ້ຳໃນລົດຂ້ອຍຕູ້ບັກໃຫຍ່ ບັກໃຫຍ່ ຂ້ອຍເອົານ້ຳເຢັນມາຊື້ ເປີດພວກນີ້ເດ້. ເພິ່ນຢາກຊື້ ເພິ່ນບໍ່ຢາກນຳເຈົ້າເນາະ. ໂທກັນຢູ່ບໍ່? ເອົາ ບາດນີ້ກໍຄືພິທີຖະແຫຼງຂ່າວໄດ໋ນີ້ ບ່າວບອດເຂົ້າໄປນັ່ງຖະແຫຼງ. ເຮົາຊິກິນກັບ ເຄິ່ງໆເດີເຈົ້າ. ບໍ່ແລ້ວ ກິນກັບບ່າວຄຳໄພກໍໄດ້ເນາະ ບ່າວຄຳໄພ. ແມ່ນ. ມາ ຂ້ອຍກິນກັບບ່າວຄຳໄພກໍໄດ້ ຄົນເຄິ່ງນີ້. ເຈົ້າໃຫ້ເອື້ອຍກັບອ້າຍນະ. ອ່ະ ຂ້ອຍຊິກິນກັບບ່າວໂອລິ ຖ້າໃຜຢາກລະຈັບກິນແລ້ວເດີຂະໜົມ. ເພາະວ່າເອື້ອຍມົນບໍ່ກິນ M100. ໂອ້ ໃຫ້ທາງພໍ່ຈອຍກິນ. ຄວາມໃດ ຄວາມລາວເສຍສະຫຼະໄດ້ນັ້ນນະ. ເສຍສະຫຼະໃຫ້ບ່າວ. ອ່ະ ກ່ອນອື່ນຂໍໂທດ FC ເດີ ຂໍກິນ M100 ຊະກ່ອນ ເຂົ້າເລື່ອງ. M100 ພໍຈ່າຍທີມງານເຮົາບໍ່ໄດ້ເນາະ. ຮະ? M100 ພໍຈ່າຍທີມງານເຮົາບໍ່ໄດ້ຈັກລ້ານບາດນະ ຄ່າໂຄສະນານີ້. ແມ່ນບໍ່? ປ້າ ແຕ່ຕອງເຈັດສາມໂຕພຸ້ນນະ. 21 ເບິ່ງລຸ້ນກ່ອນ ເພື່ອມີໄດ້ອັນລົດຣີໂວ. ບໍ່ມີເນາະ. ເອົາ ບ່າວຄຳໄພ ໂອ້ຍ ເລີຍເຄິ່ງ ບ່າວຄຳໄພເອີຍ ຊິຮ້າຍຂ້ອຍແລ້ວບາດ ນີ້. ໄອ້ບອດ ກິນຫຼາຍຫົວໃຈຊິບໍ່ສັ່ນບໍ່ນີ້ຫາ? ຄັນເຈົ້າລຸ້ນໄດ້ດື່ມຟຣີນີ້ ເຈົ້າດື່ມຟຣີປີໜຶ່ງໃຫ້ກິນຄູ່ມື້. ຍັງຂາດພໍ່ລູກແຝດມື້ນີ້ນະ. ໂທພໍ່ລູກແຝດອອກມາໜ້ອຍກວ່າ. ມື້ອື່ນຕ້ອງບໍ່ໃຫ້ຂາດເດີເນາະ. ບໍ່ຈ່ອຍໂທແລ້ວ. ເພິ່ນດຶງໄດບໍ່ຂຶ້ນມື້ວານນີ້. ຊິຈ້າງເພິ່ນ ຈ້າງໃຫ້ອອກມານະ. ເມືອດຶງໄດຊ່ອຍລາວໜ້ອຍເດີ ບ່າວບອດ. ຮະ? ລາວດຶງໄດບໍ່ຂຶ້ນມື້ວານນີ້ ລາວຍັງເອົາໄດບໍ່ຂຶ້ນຢູ່. ເມືອຊ່ອຍລາວແດ່ ເຫັນລາວໄຫ້ກະບຶງກະບືຢູ່ກັບແຝດນ້ອຍ. ໂອ້ຍ ບໍ່ໄດ້ລົດແລ້ວ ຢາ. ເອົາ ເຂົ້າເລື່ອງເລີຍ ບ່າວບອດ. ເຂົ້າເລື່ອງເລີຍ. ຫຼາຍນາທີແລ້ວນີ້. ໃຫ້ລາວກິນ 150 ກ່ອນ. ໃຫ້ລາວກິນກ່ອນ. ຊິມາແບບໃດນີ້ ມານອນຢູ່ພີ້ເລີຍບໍ່ ຫຼືວ່າມາເຝົ້າແລ້ວເມືອ? ກິນຫຍັງບໍ່ບອດ? ມາເຝົ້າ ເອົາອ້ອຍຂຶ້ນລົດເນາະ ເອົາອ້ອຍຂຶ້ນລົດ ເພິ່ນໄປສົ່ງອ້ອຍຢູ່ໂຮງງານຢູ່ ຖ້າລົດມາກໍນັ່ງເຝົ້າງົວໄປແບບພັກຜ່ອນ. ໂອ້ ພັກເມື່ອຍເນາະ. ຫຍັງນະ? ມາ ເຝົ້າອ້ອຍພັກເຊົາເມື່ອຍເນາະ. ໂດຍ. ມາພີ້ກໍສະດວກແນວໜຶ່ງໄດ໋ລະ ມັນເປັນສ່ວນໂຕ ຖ້າເຮົາມາຫາກໍບໍ່ລົບກວນບ້ານເມືອງເພິ່ນເນາະ. ໂດຍ. ງ່າຍດີ. ແມ່ນແລ້ວ. ອີກຢ່າງບ່າວຈ່ອຍພາທີມງານມາເປັນ 10 ເນາະ. ແມ່ນບໍ່ບ່າວຈ່ອຍ? ກິນແລ້ວ ກິນແລ້ວບັດຍັງເອົາຢູ່ ບ່າວຈ່ອຍກໍໄດ້. ຍື່ນໃຫ້ຊ່ຳໃດແລ້ວ ເອົາຊ່ຳນັ້ນເດ້ນະ. ຂ້ອຍກິນນຳຫວຽດ ແມ່ເຈົ້າບໍ່ຢາ. ເຂົ້າເລື່ອງແລ້ວແມ່ບັດນີ້. ເຂົ້າເລື່ອງເຖີ FC ເພິ່ນແຮງກັນລໍຟັງຢູ່ດຽວນີ້ຫາ. ຢູ່ນານແທ້ວ່າຕິ. ແມ່ນ. ຮ້ອຍບໍ່ທັນເບິດເນາະ ເວົ້າມັນກະ ມັນບໍ່ໄຫຼວະ. ພົງໃສ່ໝູ່ແລ້ວ. ໂອ້ຍ ພີ່ນ້ອງເອີຍ ພົງໃສ່ໄດ້ໝົດຕິ. ໂອ້ຍ ຄືມານີ້ ວິວຂຶ້ນຍ້ອນມັນລວກນີ້ແຫຼະ ໃຜຊິຢາກເບິ່ງລວກຢູ່. ມາແຈ້ງຂ່າວດີແມ່ໝົດເລີຍ. ໂດຍ. ກໍຄືເພິ່ນເບິ່ງເຫັນເຈົ້າຫັ້ນລະ ຜູ້ໃຫຍ່ໃຈດີ ຢູ່ຕ່າງປະເທດ USA. SA. ດີໃຈນຳ ດີໃຈນຳ ດີໃຈນຳ. ດີໃຈບໍ່? ແມ່ນ. ດີໃຈໄວ້ຖ້າ M100 ມາໃຫ້ນີ້ບໍ່? ຮະ? ອັນນີ້ M100 ມາໃຫ້ນີ້ບໍ່? ບໍ່ແລ້ວ ຂ່າວດີ. ອັນນັ້ນນ້ຳໃຈເຮົາຕ່າງຫາກເນາະ ອັນນັ້ນກໍຄືເພິ່ນເບິ່ງເຫັນ ໂດຍ. ຄວາມດີຂອງເຈົ້າຫັ້ນລະ ຖືກອັນ ເວົ້າງ່າຍໆຊະ ທາລຸນ ຖືກທາລຸນ ລູກເຕົ້າກະລ້ຽງມາແລ້ວກະເພິ່ນບໍ່ແພງເພິ່ນນະ ເພິ່ນເວົ້າແນວນີ້ເນາະ. ໂດຍ. ແມ່ນບໍ່ບ່າວບອດ? ຢາກໃຫ້ກຳລັງໃຈທາງເອື້ອຍມົດນີ້ກັບພໍ່ຈ້ອຍ. ໂດຍ. ຢາກໃຫ້ ເວົ້າງ່າຍໆຊະ ຂ້ອຍຊິເວົ້າແປນໆເນາະ ເພິ່ນຢາກໃຫ້ອັນເອື້ອຍມົດນີ້ເຮັດໃສ່ໃຫ້ໄດ້ເງິນອ້າງນະ. ອ້າງໃຜນະ? ອ້າງແລ້ວ ອ້າງບ່າວຈ້ອຍນະ. ໂອ້ຍ ຢາກເຮັດໃສ່ ເບົາອີ່ຫຼີ ຢາກເຮັດໃສ່ເດ້. ໂອ້ ເວົ້າຢອກເນາະ ຂ້ອຍກະເດົາເບິ່ງຊື່ໆ ສົງໄສແບບນັ້ນນະ ເພິ່ນຄຽດແທນ ແບບວ່າເປັນລາງວັນປອບໃຈຊະເນາະ. ແມ່ນ ເພິ່ນຄຽດແທນວ່າ ເມື່ອວານນີ້ເດ້ເນາະ ວ່າເລື່ອງເງິນ 2 ລ້ານນັ້ນຫຍຸ້ງຍາກ ຈົນວ່າໄດ້ຂ້ອຍກັບບ່າວວຽງໝົນໄປເອົາເງິນຈົນອຸກເນາະ ບ່າວວຽງ. ແມ່ນ. ອັນນັ້ນບໍ່ ຈົນວ່າບໍ່ໃຫ້ເຈົ້າໄປໃກ້ນະ. ໃຜເວົ້າ? ບໍ່ມີດອກ. ຍັງບໍ່ມີໃຜເວົ້າໄດ້ວ່າ ຍັງບໍ່ມີບໍ່? ໃກ້ນະ. ຂ້ອຍກະຄາດເອົາໄວ້ແລ້ວ ຢ້ານວ່າມັນເກີດກ່ອນເກີດຫຼັງຫັ້ນນະ. ແຕ່ວ່າອັນ ເຮົາກະ FC ເພິ່ນຕັກເຕືອນຫຼາຍ ເຮົາກະຟັງເພິ່ນແດ່ເນາະ. ເຮົາກະເບິ່ງ ຍັງອອກມາກັນເຖີ ເອົ້າ ບໍ່ເວົ້າຫຼາຍຍືດຍາວເດ້. ແມ່ນ ຍາວເລີຍເດ້ນີ້ຫະ ເຂົ້າເລື່ອງເດ້ບັດນີ້. ບອກແລ້ວກັນ ເພິ່ນຊື່ວ່າເອື້ອຍແກ້ວ. ເອື້ອຍແກ້ວ. ແມ່ນ. ແກ້ວ ຢູ່ຕ່າງປະເທດ USA ເພິ່ນເປັນໝູ່ກັນກັບເອື້ອຍຈູລີ້ ເພິ່ນວ່າ. ໂອ້ ເປັນໝູ່ກັນອີກ. ເພິ່ນລະສົ່ງເງິນມາໃຫ້ແມ່ມົດນີ້ 2 ລ້ານ. ປາດໂທ້ ດີໃຈບໍ່? ຕັດອ້ອຍມື້ໜຶ່ງ. ຕັດອ້ອຍຈັກມື້ບັດນີ້ ຈຶ່ງຊິໄດ້ຫຼາຍສ່ຳນັ້ນນະ? ສອງສາມເດືອນພຸ້ນເດ້ບ່າວຈ້ອຍເອີຍ. ບໍ່ແມ່ນມື້ດຽວຕິ. ມື້ລະ 50 ເອົາ ໄປຊິຫານໃຫ້ບາດ ມື້ລະ 50. ຄ່າກິນຄ່າຢາອີກເດ້ ຫານກໍຢູ່ລະ 50 ປານໃດ. ຄົນບໍ່ລີລາເນາະ. ມັນລີລາຫຼາຍໂພດແລ້ວດຽວນີ້ນະ. ຈົບຄລິບວ່າຈັ່ງໃຫ້. ເອົາ ໃຫ້ໂລດ ໃຫ້ໂລດ. ໃຫ້ລາວດີໃຈ. ໃຫ້ນະ. ລືມເງິນໄວ້ຢູ່ລົດ. ອັນນີ້ເລີ່ມລີລາອີກແລ້ວ. ອ້າວ ໂອ້ຍ ທ່ຽວຢອກແຕ່ກັນບ່າວຈ້ອຍຢູ່ເລື້ອຍນີ້ ບ່າວຈ້ອຍຈະເກົາຫົວເນາະ. ໃຫ້ຢອກແດ່. ໂອ້ ລົມອີກແລ້ວ. ເອີ ໝົດລາວດີໃຈກໍໃຫ້ຢອກລາວແດ່. ນີ້ ນັບເບິ່ງດູຄົບບໍ່ຮະ? ຈັ່ງວ່ານີ້ແຫຼະ. ຕ້ອງນັບໃຫ້ເພິ່ນເບິ່ງ. ມາ ມາ ເອົາ ຊິເອົາຄ່ານັບແສນໜຶ່ງນີ້ມາ. ບໍ່ ບໍ່ ຈັກໜ້ອຍເງິນມັນຊິຕົກຫຼົ່ນ. ໃຫ້ລາວນັບຕົວະ. ຕ້ອງນັບ. ບໍ່ແລ້ວ ຂ້ອຍນັບແລ້ວຈັ່ງໃຫ້ລາວນັບຊ້ຳ. ນີ້ ເບິ່ງເດີ ຂ້ອຍເຕັງໄວ້ກ່ອນ. ຢ່າລົມພັດໄປເນາະ. ນີ້ ບ່າວບອດນີ້ເປັນຄົນບໍ່ລີລາ ພີ່ນ້ອງເອີຍ ມາກະແຈ້ງເລີຍ ເອົາເງິນອອກມາອ້າງເລີຍ. ເອົາເງິນມາອ້າງບ່າວຈ້ອຍ. ແມ່ນ ຊິນັບກ່ອນ. ບາດຊິບໍ່ລີລາກໍບໍ່ລີລາຈັກນິ. ອ້າວ FC ເຄີຍເຕືອນມາຫຼາຍ ບ່າວບອດເຄີຍລີລາມາແລ້ວ. ໂດນ. ບາດນີ້ແຫຼະບໍ່ລີລາບາດນີ້. ບໍ່ ບໍ່. ຈົກໃຫ້ໂລດ. ເບິ່ງ ຊິນັບໃຫ້ຟັງເລີຍ ໃຫ້ເຫັນກັນຈະໆເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຕື້ 11 12 13 14 15 16 17 18 19 20 ໃບ. ບໍ່ແມ່ນ 30 ເດ້. ໃບ 50 20 ໃບນີ້ຄືເທົ່າກັບ 1 ລ້ານກີບ. ແມ່ນບໍ່? ມອບໃຫ້ນັບ ບ່າວບອດ 1 ລ້ານກີບກ່ອນ. ນັບໄດ້ ຈຳນວນບໍ່ຄົບເນາະ. ຄັນ ໜຶ່ງ ສອງ ສາມ ປັນໃຫ້ພໍ່ຈ້ອຍນັບແດ່ເດີ. ຫ້າ ຫົກ ເຈັດ ອັນນີ້ນະ ແປດ ເອົ້າ ເກົ້າ ໃຫ້ບ່າວບອດເວົ້າເລີຍ. 11 ເວົ້າໄດ້ 12 13 ເງິນນະ 14 15 ເງິນຕ້ອງເງິນນຳກັນບໍ່? ແມ່ນໆ. ເອີ ເຈົ້າຕ້ອງວ່າເງິນນຳກັນເດີ ດີວ່າຊີ້ເນາະ. ເງິນສອງຜົວເມຍເພິ່ນຫັ້ນລະ. ເງິນນຳກັນ ທາງພໍ່ຈ້ອຍກັບແມ່ມົດ. ຕົວນັ້ນ 20 ແລ້ວເນາະ. ປັນຜູ້ລະ 20. ເອົາອີກໂງນນີ້. ເອົາແຕ່ເປັນໂງນ. ໜຶ່ງ ເຈົ້ານະເອີ້ນອ້າຍຊະ ເຈົ້າບໍ່ຕ້ອງເອີ້ນພໍ່. ສາມ ພໍ່ສຳໂຫນມີກ ຢູ່ໃນເອີ້ນນ້ອງໄປເລີຍນະ. ຫ້າ ຫົກ ເຈັດ ແປດ ເກົ້າ 10 ເທົ່າກັບ 500,000 11 12 13 14 15 16 17 ເອົາມືຈຸບມາ 18 19 20 ຄົບຕາມຈຳນວນເດີ. ບາດນີ້ຮອດມື ຜູ້ຫຼັກຜູ້ໃຫຍ່ເພິ່ນຄືຊິໄດ້ເບິ່ງນີ້ແຫຼະ ຄລິບນີ້ກໍໄດ້. ຮອດມື ນີ້ແຫຼະ ພີ່ນ້ອງເອີຍ ເຮັດຫຍັງ ພໍ່ຈ້ອຍ ອັນນີ້ຊິໃຫ້ພໍ່ຈ້ອຍ ເຮັດຫຍັງບໍ່ເຖິງຜູ້ຮັບບໍ່? ເຮັດຫຍັງຕ້ອງໃຫ້ຮອດໃຫ້ເຖິງ. ເປັນຢູ່ບໍ່ ບ່າວບອດ? ນັບເບິ່ງດູ ດັງໆ ໃຫ້ເພິ່ນຟັງຮະ. ບໍ່ໃຫ້ແຮງເດ້. ພໍ່ຈ້ອຍ ເຮົາຕ້ອງເວົ້າດັງໆເດີ ພໍ່ຈ້ອຍເດີ. ໜຶ່ງ ສອງ ສາມ ມີສຽງຄືກັນເນາະ. ມີສຽງເດີເຮີ້ຍ. ຫ້າ ຫົກ ເຈັດ ແປດ ເກົ້າ 10 ນັບເງິນໃຫ້ເວົ້າກໍມີສຽງນັ້ນແຫຼະ ຈັກໜ້ອຍ. ສາມ ສີ່ 15 16 17 18 19 20. ອ້າວ ຄົວເອັດ ຄົບເນາະ. ຄົບ. ໂອ້ຍ ເພື່ອຈະເອັດ ໃຊ້ລະສົ່ງຂ້ອຍໄດ້. ເງິນນີ້ຄືເງິນຂອງທັງສອງແມ່ນບໍ່? ເງິນນີ້ ແມ່ນ. ເອີ ກໍເງິນສອງຜົວເມຍ ແລະບັດນີ້ອັນອາຈ້ອຍນີ້ ລາວກໍຊິໃຫ້ເມຍໄວ້ເກົ່າໄດ້ນີ້ຫະ. ເອີ ກໍໃຫ້ເມຍແຫຼະຖືໄວ້ເນາະ. ຫຼືວ່າເມຍລາວຊິໃຫ້ຜົວກໍແລ້ວແຕ່ລາວຕິ. ບໍ່ແລ້ວ ຮະ ລາວຊິໃຫ້ເມຍລາວແລ້ວເກັບໄວ້. ເຮົາມອບຮອດມືເອື້ອຍມົດກັບພໍ່ຈ້ອຍແລ້ວ ກໍຢາກໃຫ້ທາງເອື້ອຍມົດກັບພໍ່ຈ້ອຍນີ້ ຫອມແກ້ມກັນບໍ່? ກ່າວຄຳຂອບຄຸນຈາກໃຈເລີຍ ເພື່ອບໍ່ເປັນການເສຍເວລາຫັ້ນນະ. ໂອ້ ເນາະ ເພື່ອບໍ່ລີລາ. ເພື່ອບໍ່ລີລາ. ເຮົາຫຼາບລະລີລາຫຼາຍລະ FC ອັນ ຮ້າຍເຮົາມາຫຼາຍແລ້ວ ພີ່ນ້ອງເອີຍ. ເພິ່ນຮ້າຍເນາະ ລີລາເລື້ອຍ ລີລາເລື້ອຍ. ຂ້ອຍຊິເວົ້າໃຫ້ຟັງເດີ ຂ້ອຍເຄີຍໄປມອບເງິນແຕ່ລະບ່ອນນີ້ ຂ້ອຍລະລີລາກວ່າຊິມອບນີ້ຈົນອັນ ຊົ່ວໂມງໜຶ່ງ ເຈົ້ານະ FC ລຳຄານຫັ້ນນະ. ອັນນີ້ລະເຮົາເປັນບົດຮຽນ ເຮົາກໍເລີຍເອົາມາວ່າ ອັນໃດກໍໄປຊົ່ວໂມງໜຶ່ງເນາະ. ຄັນມອບ ຮະ ຊົ່ວໂມງໜຶ່ງເພື່ອໄປຮອດເນາະ ແຕ່ເຮືອນໄປບໍ່? ເອົ້າ ເພື່ອບໍ່ເປັນການເສຍເວລາ ເພິ່ນຊື່ເອື້ອຍແກ້ວ ຢູ່ອາເມລິກາ. ອາເມລິກາ ສະຫະລັດອາເມລິກາ ພີ່ນ້ອງເອີຍ. ກໍຢາກຂໍຂອບຄຸນຈາກເງິນທີ່ສົ່ງມາ ເອື້ອຍແກ້ວ ໂດຍ ສົ່ງມາໃຫ້ແມ່ມົດກັບພໍ່ຈ້ອຍໄດ້ໃຊ້ໄດ້ຈ່າຍ ທຳມາຫາກິນຕໍ່ອາຍຸຕໍ່ໄປ ທີ່ຫາວຽກຫາງານເຮັດ. ກະຂອບມົກຂອບໃຈຫຼາຍ ຂໍໃຫ້ເອື້ອຍອາຍຸໝັ້ນຂວັນຍືນແຂງແຮງຕະຫຼອດໄປ ຂໍໃຫ້ເອື້ອຍໃຫ້ລູກສ່ຳນີ້ ກະຢາກໃຫ້ມັນຄືນໄປຫາເອື້ອຍແກ້ວຫຼາຍເທົ່າຕໍ່ພັນເທົ່າ ສ່ຳທີ່ໃຫ້ນ້ອງມາເນາະ. ສາທຸ ສາທຸ. ພໍ່ຈ້ອຍເປັນຢູ່ບໍ່ ໃຫ້ພອນເພິ່ນ? ເຈົ້າລອງເບິ່ງ ເອົາ ລອງເບິ່ງຢູ່ ລອງຢູ່ ພໍ່ຈ້ອຍ ລອງເບິ່ງ. ຕ້ອງນັ່ງໃກ້ເມຍໄດ໋ຈຶ່ງເປັນໄດ໋ ນັ່ງໄກເມຍແລ້ວບໍ່ເປັນ. ຂອບບຸນຂອບຄຸນເດີ ທາງອັນເອື້ອຍແກ້ວທີ່ສົ່ງເງິນມາໃຫ້ນ້ອງໃຫ້ນຸ່ງໃຊ້ ຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ເອື້ອຍຊ່ອຍມາທາງນ້ອງສ່ຳໃດ ຂໍໃຫ້ຄືນຫາເອື້ອຍຮ້ອຍເທົ່າພັນເທົ່າ. ສາທຸ ສາທຸ. ໂອ້ ຄັກໆໆ ຄັກໆ ບາດນີ້ພີ່ນ້ອງເອີຍ. ແລ້ວ ເງິນສ່ວນນີ້ນະ ຂ້ອຍຊິເວົ້າໃຫ້ຟັງນີ້ ກະເກັບໄວ້ໃຊ້ຈ່າຍຂອງທີ່ຈຳເປັນໃນຊີວິດເຈົ້າຫັ້ນລະ. ເພິ່ນກໍບໍ່ໄດ້ບົ່ງບອກວ່າໃຫ້ໄປຊື້ນັ້ນຊື້ນີ້ດອກ ເພິ່ນໃຫ້ກຳລັງໃຈ ເວົ້າງ່າຍໆຊະ ເພາະວ່າຖືກອັນກະທຳມາຫຼາຍແລ້ວເນາະ. ໂດຍ ເກັບໄວ້ດີໆ ແລ້ວມັນປິວໄປ ຖືວ່າເງິນສ່ວນທີ່ເພິ່ນໃຫ້ມານີ້ ຊິເກັບຕໍ່ ເກັບແບບວ່າເພື່ອຄວາມໄດ້ ເອື້ອຍຢາກປ່ຽນອາຊີບໃໝ່ເນາະ. ເຮັດຫຍັງ ປ່ຽນອາຊີບໃໝ່ ແບບວ່າຄ້າຂາຍ ແຕ່ຊິເກັບໄວ້ເງິນທີ່ເພິ່ນຝາກມາໃຫ້ນີ້ ຊິໄປໃຊ້ໃຫ້ມັນມີປະໂຫຍດທີ່ສຸດ ແບບວ່າຢາກລົງທຶນ ແບບວ່າຢາກໄດ້ລົດຊາເລັ້ງ ແລ້ວກະຢາກໄດ້ລົດຊາເລັ້ງ ຊິຄ້າຂາຍເສື້ອຜ້າໃນຕະຫຼາດນັດ ເພາະວ່າຢາກປ່ຽນອາຊີບແລ້ວ ມັນບໍ່ໄຫວແລ້ວ ມັນອາຍຸເຮົາ ຢາກໄດ້ລົດຊາເລັ້ງ. ແມ່ນ ເພາະວ່າແມ່ມົດນີ້ເຄີຍຄ້າເຄີຍຂາຍເນາະ ຂໍແຕ່ວ່າຫາທີ່ໃນຕະຫຼາດ ແລ້ວກະຫາຮັບເສື້ອຜ້າມືສອງ ແລ້ວກະມີຊາເລັ້ງຄັນໜຶ່ງ ຊິໄດ້ພໍຂົນຜ້າເນາະ ແລ້ວກະຢາກຂາຍ ເລາະຂາຍໃນບ້ານກະໄດ້ ເລາະຂາຍຕາມແບບວ່າໃນຕະຫຼາດ ຫຼືວ່າມີທີ່ໃນຕະຫຼາດກະ ຄັນເຮົາເຊົ່າໄຫວກະຢາກເຊົ່າ. ຕ້ອງຂອງກິນເປັນຂະໜົມປອກຂະໜົມປັ້ນເນາະ ຫຼືແລ້ວແຕ່ຜູ້ມັກ. ອາຊີບຂອງທີ່ແມ່ມົດສູ້ມານີ້ ແບບວ່າເດືອນໜຶ່ງມັນບໍ່ຕົກລ້ານ ຫຼືວ່າ 2 ລ້ານ ເກັບເງິນນະ ມັນບໍ່ໄດ້. ອໍ ອາຊີບທີ່ເຮັດຕັດອ້ອຍນີ້ ແບບວ່າເຄີຍໝົດສູ້ມາ ແບບວ່າມັນກໍ 2-3 ເດືອນແລ້ວ ມັນຍັງບໍ່ມີເງິນເກັບ ເລີຍຢາກປ່ຽນອາຊີບໃໝ່ ເພື່ອວ່າມັນຊິມີຫຍັງດີຂຶ້ນ. ໂດຍ ລະຈັກນາທີແລ້ວຂອງຂ້ອຍນະ? 15 10 12 ເນາະ. 12 ຂ້ອຍມີຂ່າວບໍ່ດີປານໃດຊິມາເລົ່າໃຫ້ຟັງຢູ່ເດ້ນີ້. ອັນນີ້ຂ້ອຍໃຫ້ກຳລັງໃຈກ່ອນຟັງຊື່ໆເດ້ນີ້. ຄລິບໜ້າໄດ້ດຽວກັນ ມັນຊິປົນກັນເດ້. ຂ້ອຍຊິເລົ່າເປັນຄລິບໜ້າກໍໄດ້ ເພາະວ່າເວລາມັນຊິເສຍບັນຍາກາດໄດ້ບໍ່ ບໍ່ໄດ້ ຄລິບນີ້ມັນມ່ວນແລ້ວ ໃຫ້ມັນມ່ວນໄປເລີຍຊະ. ແມ່ນ ມັນຊິມາປົນເສົ້າ ມັນບໍ່ແມ່ນດອກວ່າອັນແນວອື່ນນະ ເລີ່ມເສົ້າທ່າ ວ່າຊິບໍ່ເລົ່າ ແຕ່ກໍຈຳເປັນຕ້ອງເລົ່າຫັ້ນນະ ເພື່ອຫຍັງ ເພື່ອໃຫ້ຖືກກັນຕໍ່ໄປ ຢ້ານມັນຜິດກັນ. ເພາະວ່າຂ້ອຍໄດ້ຍິນລູກລາວບອກມານະ. ແຕ່ວ່າລາວເວົ້າ ເລົ່າໃຫ້ຊຸມຂ້ອຍຟັງແລ້ວບໍ່ຈັກ. ເລົ່າແລ້ວບໍ່? ແມ່ນບໍ່? ແມ່ນແຫຼະ ອັນດຽວກັນ. ອອກແລ້ວບໍ່? ເອົາ ເລົ່າໄປເລີຍແລ້ວກັນ. ຂ້ອຍບໍ່ເກັບໄວ້ດອກ ເລື່ອງທີ່ ເລື່ອງມັນບໍ່ຄັກນັ້ນ ຂ້ອຍຍອມ ບໍ່ຮູ້ເນາະ. ຄັນວ່າຮູ້ແລ້ວກໍ ຍັງບໍ່ທັນຮູ້ວ່າຊີ້ເດ້ ຍັງບໍ່ຮູ້ຕິ ເຈົ້າຍັງ ບໍ່ໄດ້ເລົ່າແລ້ວຊັ້ນເນາະ. ບໍ່ ເຈົ້າຊິຮູ້ແນວໃດ ເຈົ້າບໍ່ໄດ້ຢູ່ໃນເຫດການຊິຮູ້. ໂອ້ຍ ຂ້ອຍ ຄຸຍກັນກັບລູກລາວທັງສອງຄົນຄູ່ມື້ກາງຄືນນະ. ບ່າວຈ້ອຍຜູ້ຢູ່ໃນເຫດການຍັງບໍ່ຈັກຫຍັງ ເຈົ້າບັດຮູ້ເລີຍເນາະ ບໍ່ແອນ. ບາງທີຄວາມໃນໃຈນີ້ອາດຊິບໍ່ກ້າເວົ້າຕົງໆໄດ໋ ຄົນສ່ວນຫຼາຍ ອ້າຍຄຳໄພ ເຂົາຊິເວົ້າຄົນຮອບຂ້າງໄດ໋. ອ້ອມບໍ່? ອ້ອມ ອ້ອມກ່ອນ. ບ່າວຄຳໄພຫາວ່າເຮົາບໍ່ຮູ້ຫຍັງແນວນີ້ນະ. ຢ່າໄປເວົ້ານັ້ນ ມັນຊິຮ້າຍກັນອີກນະ. ເຈົ້າບໍ່ຮູ້ວ່າຂ້ອຍຊິໄປໃສອອກຈາກນີ້ ເອົາ ເຈົ້າຮູ້ບໍ່? ໂອ້ຍ ຢ່າເວົ້ານະ ນີ້ ງຽບໆ ເອົາ ໃຫ້ບ່າວບອດເວົ້າໂລດ ເວົ້ານະ ບ່າວບອດ ຄັນຊິເວົ້າກໍດີ. ອັນນັ້ນ ບໍ່ໄດ້ເບິດອ້າຍເດ້ ເວົ້າດີບໍ່ວະ? ເວົ້າມາເລີຍ ບ່າວບອດ ຄັນວ່າຄາໃຈ ຄັນວ່າເຈົ້າຮູ້ແລ້ວບໍ່ຢາກເວົ້າກໍໄດ້. FC ເພິ່ນລໍຟັງຢູ່ດຽວນີ້ນະ ວ່າຊິເວົ້າ ເພິ່ນບໍ່ເວົ້າຈັກເທື່ອ. ຂ້ອຍກໍລໍຟັງຢູ່. ແນ່ ແມ່ມົດບໍ່ສະບາຍໃຈ ຄັນມີ ຄັນໄດ້ເວົ້າແລ້ວບໍ່ເລົ່າຫັ້ນໃດ໋. ໂດຍ ວ່າຫາກບໍ່ວ່າເນາະ. ກໍຄືອັນນັ້ນ ລູກເຂີຍເຈົ້າກັບອັນລູກຜູ້ນີ້ແຫຼະ ລູກເຂີຍກັບລູກສາວ ເວົ້າງ່າຍໆຊະເນາະ. ໂດຍ ເພິ່ນວ່າຢາກໃຫ້ເຈົ້ານະອອກຈາກເຮືອນຊະ ເພິ່ນວ່ານະ. ໂດຍ ມັນຊິຫຍຸ້ງຍາກຕໍ່ໄປ ເພິ່ນວ່ານະ ມັນຊິເກີດເລື່ອງເກີດລາວນະ. ໂດຍ ມັນກະຂ່າວບໍ່ດີປານໃດເດ້ນີ້ເນາະ. ເສົ້າແຫຼະແນວນີ້ຫະ. ເລື່ອງດຽວກັນບໍ່? ແມ່ນໆ ເລົ່າແລ້ວ ບ່າວວຽງໄຊລົງຄລິບຮຽບຮ້ອຍ. ອໍ ໃຫ້ພໍ່ກັບແມ່ນີ້ອອກຈາກເຮືອນຊະ ເພາະວ່າທາງເອື້ອຍມຸດລາວກໍຄຸຍກັນຢູ່ເດ້ກັບລູກລາວ. ເພາະວ່າຢ້ານມັນເກີດເລື່ອງເກີດລາວ ເພິ່ນວ່າບໍ່ແມ່ນຫຍັງດອກ. ແລ້ວຊິໄປຢູ່ໃສຊະບັດນີ້? ທາງລູກເພິ່ນ ຄັນອອກຈາກເຮືອນແຫຼະ. ໃຫ້ເພິ່ນເວົ້າຈົບກ່ອນ ຢ່າຟ້າວຕັດ. ເລື່ອງຢູ່ບໍ່ຢູ່ກໍຄືເອື້ອຍມົດ ຖາມເດ້ນີ້ຂ້ອຍນະ ຊິໄປ ແມ່ນ ດຽວ ຫາງານຢູ່ບ່ອນອື່ນເນາະ. ເປັນແນວໃດ ໄດ້ຍິນແບບນັ້ນແລ້ວ? ກໍຊິຖາມນາງແຕ່ເນາະ ຄືເລື່ອງນີ້ແມ່ມົດຮູ້ແລ້ວ ພໍ່ຈ້ອຍຮູ້ແລ້ວ ກໍຊິຖາມນາງແຕ່ ນາງຕຸກ ນາງຕິກ ນາງມິກ ວ່າຊິໃຫ້ພໍ່ຢູ່ແມ່ຢູ່ໃນເຮືອນບໍ່ ຫຼືວ່າຢາກໄດ້ຍິນປາກຂອງລູກແຕ່ລະຄົນວ່າຊິໃຫ້ແມ່ນີ້ຢູ່ ຫຼືວ່າບໍ່ໃຫ້ຢູ່ ໃຫ້ພໍ່ກັບແມ່ໄປ ກໍຢາກຮູ້ຈາກປາກລູກທີ່ແທ້ຈິງຂອງພໍ່ຈ້ອຍ. ແຕ່ລູກເຂີຍແມ່ມົດບໍ່ໃສ່ໃຈ ເພາະເຂົາບໍ່ກ່ຽວຂ້ອງອີ່ຫຍັງ. ເຂົາບໍ່ມີສິດທີ່ເວົ້າອີ່ຫຍັງ ແມ່ມົດສູ້ຕໍ່ໄດ້. ຄັນບໍ່ໄດ້ຍິນຈາກປາກລູກສາວ ແມ່ມົດຍັງຢູ່ໄດ້ ບໍ່ມີບັນຫາ. ຄັນມີບັນຫາເກີດຂຶ້ນ ຄັນນາງແຕ່ໄດ້ເວົ້າວ່າ ແມ່ ເຈົ້າເມືອຊະ ເຈົ້າອອກຈາກເຮືອນຊະ ແລະມື້ນັ້ນກໍຊິອອກໄປ. ນາງແຕ່ນີ້ລາວຊິບໍ່ເວົ້າດອກ. ໂດຍ ນາງແຕ່ນີ້ ຖ້າລູກເຂີຍນີ້ ຂ້ອຍບໍ່ຢ້ານ ເພາະວ່າເຂົາບໍ່ມີສິດອີ່ຫຍັງໃນເຮືອນຫຼັງນັ້ນ. ຄັນເຂົາມາຢູ່ກັບລູກນາງຕຸກ ກໍຄືເຮືອນນາງຕຸກ ເຈົ້າມາຢູ່ ເຈົ້າມາສູ່ ມັນບໍ່ແມ່ນເຮືອນເຈົ້າ. ແຕ່ວ່າອັນເລື່ອງຂອບການຈັດຕັ້ງນາຍບ້ານເດ້ ເວົ້າ ພໍ່ກັບແມ່ເວົ້າ ບໍ່ມີໃຜໄປແຈ້ງຄືມາເຮືອນລູກ. ພໍ່ກັບແມ່ໄປເວົ້າກັບພໍ່ບ້ານນາຍບ້ານແລ້ວ ຮຽບຮ້ອຍ ເພິ່ນຈົນຖາມວ່າຊິມາຢູ່ກັບລູກເລີຍບໍ່ ຫຼືວ່າແນວໃດບໍ່ ມາເຮັດວຽກມາຫາລູກ ເພາະວ່າລູກໄດ້ລູກມາເບິ່ງມາຢ້ຽມມາຢາມ. ໂອ້ ກໍບໍ່ແນ່ນອນ ເພາະເຮືອນລູກຊິມານອນມື້ໃດກໍໄດ້ ບໍ່ມີບັນຫາ. ເຈົ້າໄປພົວພັນຮຽບຮ້ອຍແລ້ວ. ໂດຍ ຄັນມີເລື່ອງໂທຫານາງແຕ່ໄດ້ເລີຍ. ນາງແຕ່ກໍບອກວ່າໃຫ້ໄປຫາພໍ່ບ້ານເພິ່ນຈາ ຄັນເຂົາຍັງມີບັນຫາ ເພາະວ່າເຂົາບໍ່ມີສິດກ່ຽວຂ້ອງອີ່ຫຍັງ ໃຫ້ແມ່ຢູ່ຕໍ່ ແມ່ບໍ່ຕ້ອງໄປໃສ. ໂດຍ ສ່ຳນັ້ນ. ອັນນີ້ກໍທາງເອື້ອຍຈູດີ້ເພິ່ນກໍບອກຢູ່ ແຊັດມາບອກວ່າວຽງຢູ່ໃນມື້ນັ້ນນະ ເພິ່ນວ່າ ຈາກຄົນອື່ນບໍ່ມີສິດ ຢູ່ໄດ້ ບໍ່ເປັນຫຍັງ. ໂດຍ ເພາະວ່າ ຄົນອື່ນບໍ່ມີສິດ ມີແຕ່ນາງແຕ່ ນາງຕຸກ ດິນລູກເຕົ້າເນາະ. ແມ່ນ ນາງຕິກ ນາງມິກ ເຮືອນຫຼັງນັ້ນ ເຂົາມີສິດທີ່ວ່າໄລ່ແມ່ລ້ຽງນີ້ອອກໜີ. ຈັ່ງວ່າຊິມີຂ່າວໃຫ້ໃໝ່ອີກເທື່ອໜຶ່ງ ແຕ່ລູກບອກໃຫ້ສູ້ຕໍ່ໄປ ແມ່ບໍ່ຕ້ອງໄປໃສ ພໍ່ກັບແມ່ຕ້ອງຢູ່ ເພາະເຮືອນຂ້ອຍ. ແມ່ນແລ້ວເຈົ້າ. ໂດຍ ປະຕິບັດ ເພາະຂ້ອຍຕ້ອງສູ້ ຄັນຂ້ອຍສູ້ກໍຍອມເຂົາ ຍອມເລື່ອງບໍ່ເປັນເລື່ອງ. ຂ້ອຍຊິໂທຫາລູກນາງແຕ່. ຄັນໄດ້ຍິນຈາກປາກລູກສາວແລ້ວ ລາວຈຶ່ງຊິຍອມອອກ. ແມ່ນ. ຄັນວ່າລູກເຂີຍວ່ານັ້ນ ລາວບໍ່ໄດ້ໃສ່ໃຈຫຍັງ ສູ້ຕໍ່ໄປອີກໄດ້. ນາງແຕ່ນີ້ລາວຊິບໍ່ເວົ້າດອກ ນາງແຕ່. ຜູ້ເວົ້າກໍຄືລູກເຂີຍກັບລູກສາວຜູ້ຢູ່ນຳກັນນະ. ໂທມາບອກກັບແມ່ແລ້ວ ບອກວ່າແມ່ບໍ່ຕ້ອງໄປໃສ ຂ້ອຍຮູ້ແລ້ວວ່າບັກໄຊນີ້ມັນໂທຫາຂ້ອຍວ່າໃຫ້ໄລ່ເຈົ້ານີ້ເມືອ ໃຫ້ແຕ່ອີ່ພໍ່ນະຢູ່ວ່າ. ໂອ້ ເວົ້າຊ່ຳນັ້ນກໍຊ່ຳບອກໃຫ້ພໍ່ກັບແມ່ປະກັນແລ້ວແຫຼະ. ແມ່ນ ເມຍໄປໃສລາວກໍຊິໄປຢູ່ນຳເມຍຫັ້ນແຫຼ້ວ ຜູ້ນີ້ກໍດີເນາະ. ນາງແຕງຊິເລືອກແນວໃດ ຊິໄລ່ພໍ່ໜີແມ່ໜີ ກໍເປັນຄົນເນລະຄຸນແຫຼະ ແບບວ່າບໍ່ເບິ່ງພໍ່ແລະແມ່ ຈາກເຮືອນຂອງເຈົ້າຂອງ. ໂດຍ ພໍ່ແມ່ມາພັກມາພິງແມ່ນບໍ່? ແມ່ນ. ຄົນທີ່ເປັນລູກຕ້ອງເບິ່ງພໍ່ແລະແມ່ ເຂົາຊ່ວຍເຫຼືອມາ ເຈົ້າຕ້ອງຊ່ວຍເຫຼືອພໍ່ແມ່ ຄັນເຂົາຊ່ວຍເຫຼືອມາແລ້ວເຈົ້າບໍ່ຊ່ວຍເຫຼືອພໍ່ແມ່ ເຈົ້າໄລ່ຖິ້ມ ເຈົ້າຖືກບໍ່? ເລື່ອງນ້ອງຕົກເມື່ອວານນີ້ນະ ເລື່ອງເງິນທີ່ວ່າທວງນະ ໃຊ່ FC ຫຼືວ່າຢູທູບເຮົານີ້ໄປມອບໃຫ້ທາງພໍ່ຈ່ອຍກັບແມ່ມົດ ນາງຕົກຊິຄິດວ່າເປັນເງິນລາວເບິດ ບໍ່ແມ່ນເງິນເອື້ອຍມົດ ໃຜໄປມອບກໍຢ່າ ລາວຄິດວ່າເປັນເງິນມາຊ່ວຍລາວ ສາເຫດນະ ກໍມັນຊິຜິດກັນ ໂດຍ ໃຫ້ມັນຫຍຸ້ງຍາກເມື່ອວານນີ້ນະ. ບໍ່ ບໍ່ຈິດລາວອອກຄລິບອອກມາຊີ້ແຈງໃຫ້ນາງຕຸກລາວຕັ້ງອັນນັ້ນ ມີຄລິບຢູ່ ບໍ່ຈິດລາວຖ່າຍຄລິບໄວ້ຢູ່ ລາວມອບເງິນໃຫ້ຢູ່ລົດພຸ້ນໄດ໋ ບໍ່ບອດເດ້. ແມ່ນຢູ່ ເວົ້າເພິ່ນນະ ນາງຕຸກລະຄິດວ່າເງິນທີ່ມອບແລ້ວເພິ່ນຊິຫັກເອົາສ່ວນນັ້ນ ໄດ້ບໍ່ພຽງເອີຍ? ນັ້ນ ມັນກໍມັນຊິຫຍຸ້ງຍາກໃນມື້ວານນີ້ນະ. ໂທບໍ່ຕິດບໍ່ນ້ອງແຕນະ? ເບິ່ງ ຂໍອະນຸຍາດຜ່ານໜ້າກ້ອງຄົນເດີ ໜ້າຕາ ອຸ້ຍ ພໍດີ ແຕ່ວ່າ ວ່າງ່າຍຊະ ຈະຈົບຄລິບແລ້ວ ມັນຍືດຍາວແລ້ວຂ້ອຍ ມັນກໍຫຼາຍເຕີບຢູ່ ເງິນທີ່ເຂົ້າເນາະ. ເອົາໄປຕິດ ຕອນນັ້ນ ໂອເຄ ບາດນີ້ເດີພີ່ນ້ອງເນາະ ຈົບຄືກັນຫັ້ນແຫຼະ. ບໍ່ ນັ້ນກໍນັ້ນຊະເນາະ. ໂອເຄ ສະບາຍດີເດີ ເດີ. ໂດຍ ນີ້ແຫຼະ ເພິ່ນກໍຂອບຄຸນ ຂອບຄຸນທາງຜູ້ຫຼັກຜູ້ໃຫຍ່ໄປແລ້ວລະພີ່ນ້ອງເນາະ. ເງິນອີ່ຫຼີນີ້ ໂອ້ ແລ່ນຫາເຈົ້າຫາຂ້ອຍມັນກໍຍາກໄດ໋ເນາະ. ອັນນີ້ກໍຍັງໄຄແນ່ ຖ້າວ່າເຮົາກໍເອົາໄປໃຊ້ໃນທາງທີ່ມັນຈຳເປັນ ບໍ່ວ່າຊິໄປເຮັດຫັ້ນເຮັດນີ້ເບິດໄດ້ເນາະ. ໂດຍ ກໍມີແຕ່ວ່າຖ້າວ່າຢາກເອົາໄປຄ້າຂາຍກໍເກັບໄວ້ ໂດຍ ຈົນເຖິງຈຳນວນທີ່ເຮົາສາມາດຊື້ລົດໄດ້ພຸ້ນແຫຼະ. ໂດຍ ໂດຍ ຄືຕອນນີ້ມັນຍັງຊື້ບໍ່ໄດ້ດອກ. ພະຍາຍາມເກັບ. ແມ່ນ ກໍມີແຕ່ພະຍາຍາມເກັບໄປ ໃຫ້ມີປະໂຫຍດ ໃຫ້ມີຄ່າໃນຊີວິດຂອງເຮົາ ເພື່ອເພິ່ນຊິໃຫ້ເງິນໄດ້ ເພິ່ນກໍມີເຫດຜົນທີ່ເພິ່ນໃຫ້. ແມ່ນ. ຄັນເຮົາຊິໃຊ້ກໍຕ້ອງມີເຫດຜົນ. ແມ່ນໆ ກໍຄືເພິ່ນຫາ ເພິ່ນຫາໄດ້ ບໍ່ແມ່ນຂອງງ່າຍເດ້ນີ້ ເພິ່ນກໍຫາຄືກັນກັບເຮົານີ້ແຫຼະ. ເພິ່ນຊ່ວຍເຫຼືອໃຫ້ເງິນຈັ່ງຊີ້ ຢູ່ທີ່ວ່າເຮົາມີຫົວຄິດຊິເຮັດຫຍັງບໍ່ ເພິ່ນຈັ່ງໃຫ້. ຄັນໃຫ້ໄປແລ້ວບໍ່ມີເຫດຜົນ ເພິ່ນກໍບໍ່ໃຫ້. ແມ່ນ. ເພິ່ນຕ້ອງໃຫ້ມາສ້າງອາຊີບຂອງເຮົາວ່າເຮັດຫຍັງ ແມ່ນ ຊິລ້ຽງຕົວເອງໄດ້. ແມ່ນແຫຼະ ເພິ່ນຕ້ອງໃຫ້ຈັ່ງຊີ້. ແມ່ນແຫຼະ ຄົນເຮົາຕ້ອງມີການພັດທະນາຂຶ້ນເລື້ອຍໆເນາະ. ໂດຍ. ບໍ່ແມ່ນວ່າ ໂອ້ ໃຫ້ໄປແລ້ວໃຊ້ຈ່າຍປານນ້ຳໄຫຼຖິ້ມ ໂອ້ຍ ບໍ່ໄດ້ເນາະ. ແມ່ນແລ້ວ. ຖືວ່າ ແມ່ນບໍ່ເຈົ້າ ທີ່ເອື້ອຍໃຫ້ມານີ້ກໍຊິສູ້ ສູ້ຕໍ່ ສູ້ຕໍ່ໃຫ້ໄດ້ທີ່ວ່າຄວາມຝັນຂອງເຮົາເນາະ. ແມ່ນ ໃຫ້ມັນເຖິງຈຸດໝາຍຂອງເຈົ້າພຸ້ນແຫຼະ. ເອົາ ພີ່ນ້ອງເອີຍ ເຮົາກໍດີໃຈນຳເພິ່ນຫຼາຍໆ ກໍຈະຂໍຈົບຄລິບກ່ອນເດີ ບັດນີ້ເດີ. ສະບາຍດີ.